ສະບາຍດີເຈົ້າ. ນີ້ທຸກຄົນກໍຈະເຫັນຫິມະບ່ອຍແດ່ຈັກໜ້ອຍເນາະ ເພາະວ່າຫິມະຕົກເນາະ ຊ່ວງສອງສາມມື້ມານີ້ນະ ກໍເລີຍຈະເຫັນຫິມະບ່ອຍ ຍ່າງໄປທາງໃດກໍມີແຕ່ຫິມະເນາະ. ຖ້າຂ້ອຍກໍພາກັນອອກມາຍ່າງຄືເກົ່າ ພາລູກສາວມາຍ່າງຫຼິ້ນ. ລູກສາວຂ້ອຍນະ ຈັບຫິມະໃນມື ເບິ່ງ ໃນເຕັມມືແລ້ວຊິມາແກ່ງໃສ່ແມ່ເດ້ຫັ້ນນະ. ອັນນັ້ນຊິຍ່າງມານີ້ຊິມາແກ່ງໃສ່ຂ້ອຍເດ້ນະ ເພາະວ່າລາວມັກຫຼິ້ນຫິມະຢູ່ແລ້ວ. ເບິ່ງເດ້ ຂ້ອຍບອກວ່າຢ່າມາແກ່ງໃສ່ແມ່ເດີ ແກ່ງອີ່ຫຼີ ເຈັບເດ້. ຫິມະເນີ້ຍມັນເລີ່ມແຂງແລ້ວນະ ມັນຊິເຈັບ ແຂງຕົວ ເວລາແກ່ງໃສ່ນະຈະເຈັບ. ເພາະວ່າລູກສາວຂ້ອຍມັກຫຼິ້ນເນາະ ກໍພາກັນມາຍ່າງຫຼິ້ນຕາມຄອງນ້ຳແຖວບ້ານນີ້ແຫຼະ ບໍ່ມີຫຍັງມາກມາຍ. ເຖິງຈະໜາວສ່ຳໃດກໍຕ້ອງອອກກຳລັງກາຍ ຕ້ອງອອກໄປຍ່າງເນາະ ເພາະວ່າບໍ່ອອກໄປຍ່າງກໍບໍ່ໄດ້. ແຕ່ວ່າຊ່ວງເນີ້ຍລູກສາວປິດເທີມເນາະ ຊ່ວງສອງສາມວັນທີ່ຜ່ານມານະ ແຕ່ວ່າມື້ເນີ້ຍເຂົາເປີດເທີມແລ້ວເນາະ ເພາະວ່າຫິມະລົງນະ ເຂົາກໍເລີຍປິດ ເພາະວ່າການເດີນທາງນະ ມັນຊິອັນຕະລາຍກັບເດັກວ່າຊີ້ນະ. ແຕ່ວ່າມີມື້ນີ້ແຫຼະ ຄືເປັນມື້ເປີດເທີມມື້ແລກ ໄປໂຮງຮຽນເລີຍເນາະ. ຖາມວ່າຄິດຮອດລູກບໍ່ ເວລາລູກເປີດເທີມຊີ້ນະ? ຄິດຮອດເນາະ ເປັນຫ່ວງ ເວລາເດີນທາງແບບຊີ້ນະ ຫິມອກຫິມະແບບຊີ້ນະ ກໍເປັນຫ່ວງລູກແບບຊີ້ນະເນາະ ມັນມື່ນ ມັນອັນຕະລາຍແບບຊີ້ນະເນາະ. ແຕ່ວ່າລູກສາວຂ້ອຍອະ ບໍ່ໄດ້ໃຫ້ຂ້ອຍໄປສົ່ງໂຮງຮຽນ ລາວຊິຍ່າງໄປເອງເນາະ ລາວໄປໂຮງຮຽນຂອງລາວເອງເລີຍ ລາວຈະຍ່າງໄປເອງ ກັບມາເອງເນາະ. ເພິ່ນກໍ ເຖິງຈະໜາວສ່ຳໃດ ຂ້ອຍກໍພາລູກຂ້ອຍອອກໄປຍ່າງເນາະ ຂ້ອຍບໍ່ຫວັ່ນເລີຍ ເພາະເຮົາກໍຕ້ອງອອກກຳລັງກາຍເນາະ. ເພາະວ່າເວລາລູກປິດເທີມຊີ້ນະ ຂ້ອຍກໍຊິໃຊ້ເວລາຢູ່ກັບລູກໃຫ້ມາກເນາະ. ຂ້ອຍກໍພະຍາຍາມທຳທຸກຢ່າງເພື່ອໃຫ້ລູກຂ້ອຍອະມີຄວາມສຸກ ເປັນໄດ້ທຸກຢ່າງໃຫ້ລູກຂ້ອຍນະ. ຊ່ວງໜາວວ່າຊີ້ນະ ຝຣັ່ງເຂົາກໍບໍ່ຄ່ອຍຢາກອອກກັນຢູ່ແລ້ວບາງຄົນເນາະ ແຕ່ບາງຄົນເຂົາກໍອອກກັນເນາະ. ແຕ່ວ່າຂ້ອຍມັກອອກຢູ່ແລ້ວ ເພາະວ່າຈະພາລູກໄປຍ່າງອອກກຳລັງກາຍ. ເວລາໝູ່ຄູ່ວ່າຊີ້ນະ ກໍໂທມາໄປຫຼິ້ນນຳ ແຕ່ລູກສາວຂ້ອຍບໍ່ໄປ ຊ່ວງນີ້ຢາກຢູ່ກັບແມ່ ກໍບໍ່ເປັນຫຍັງ ຢູ່ກັບແມ່ ແມ່ກໍພາໄປຫຼິ້ນວ່າຊີ້ເນາະ ກໍເປັນບ້າເປັນບອງແດ່. ແລ້ວກໍຈັບກ້ອງມາ ແລ້ວກໍປ່ຽນມາໃສ່ຕົວເອງ ບອກວ່າ ມາມ່ານະເຄຊິ ເພິ່ນວ່າໄດ໋ນະ ໄປເຕັ້ນຢູ່ນຳນ້ຳແຂງ ແລ້ວກໍພາກັນຍ່າງກັບມາອີກເນາະ ເພື່ອຈະໄປໃນເມືອງ. ມັນມີຫຼາຍຊອກຫຼາຍມຸມທີ່ຈະຄ່ອຍຈະໄປເນາະ ເພາະວ່າຍ່າງອ້ອມຊ້າຍອ້ອມຂວາຢູ່ແຖວເມືອງແຫຼະເນາະ ກໍແຖບນີ້ເຈົ້າກໍຊິເຫັນບ່ອຍແລ້ວ. ແຕ່ວ່າກໍຈະມາພາກັນມາຫຼິ້ນໃນຊ່ວງຫິມະເນີ້ຍ ຄືຈະຍ່າງໄປໝ່ອງໃດກໍບໍ່ເຫັນດອກວ່າຈະບໍ່ມີຫິມະ ມີຫິມະເຕັມເລີຍ ເພາະຊ່ວງນີ້ຊ່ວງຫິມະອີ່ຫຼີເນາະ. ຊີວິດປະຈຳວັນຂອງຂ້ອຍຢູ່ຕ່າງປະເທດກໍຈະເປັນແບບນີ້ເນາະ ທຳງານ ຖ້າວັນຢຸດຂອງລູກເຮົາກໍຢຸດ ເຮົາຕ້ອງເອົາລູກນີ້ນະ ພາລູກໄປຍ່າງອອກກຳລັງກາຍເນາະ ສົ່ງຂອງໃຫ້ລູກຄ້າ. ຂ້ອຍກໍເຮັດງານຢູ່ເຮືອນ ແລ້ວຂ້ອຍກໍໄປຫາໝູ່ ແລ້ວກໍໝູ່ໂທມາ ຂ້ອຍໄປຫາຍາດຕິພີ່ນ້ອງວ່າຊີ້ນະເນາະ. ແລ້ວການທີ່ຢູ່ຕ່າງປະເທດເນີ້ຍ ການທີ່ໃຊ້ຊີວິດເນີ້ຍ ການປັບເນື້ອປັບຕົວເນີ້ຍ ມັນປັບຢູ່ແລ້ວ ເພາະເຮົາເປັນຄົນເອເຊຍເນາະ ເຮົາມາຢູ່ນີ້ເນາະ ເຮົາມາຢູ່ຕ່າງບ້ານຕ່າງເມືອງເນີ້ຍ ການໃຊ້ຊີວິດ ຫຼືການວັດທະນະທຳແບບຊີ້ ມັນກໍແຕກຕ່າງກັນຢູ່ແລ້ວເນາະ. ເພາະວ່າທີ່ນີ້ນະ ມັນບໍ່ໄດ້ຄືບ້ານເຮົາ ບາງຄົນເນາະ ເຂົາກໍເຟຣນລີ ບາງຄົນເຂົາກໍບໍ່ໄດ້ເຟຣນລີກັບເຮົາວ່າຊີ້ນະເນາະ. ຂຶ້ນກັບວ່າເຮົາຈະໃຊ້ຊີວິດແບບໃດ ແຕ່ເຮົາໄປແຄແຕ່ຄົນອື່ນ ໄປແຄແຕ່ປາກຄົນອື່ນ ເຮົາບໍ່ມີຄວາມສຸກດອກ. ເຮົາຕ້ອງປັບຕົວກັບສະຖານະການຕົງທີ່ເຮົາຢູ່ເນາະ ໝ່ອງໃດເຮົາຢູ່ແລ້ວ ເຮົາປັບຕົວເຂົ້າກັບສະຖານະການທຸກຢ່າງເນີ້ຍ ທຸກຢ່າງມັນກໍຈະດີ ມັນກໍຈະຜ່ານໄປດ້ວຍດີເນາະ. ຖ້າເຮົາຍັງຄິດວ່າຈັ່ງຊັ້ນຈັ່ງຊີ້ ຖ້າເຮົາຍັງອາຍ ຖ້າເຮົາບໍ່ກ້າສະແດງອອກຫາ ຢູ່ໃສກໍບໍ່ໄດ້ດອກ ເວົ້າຄວາມຈິງຊະ. ແຕ່ຖ້າເຮົາມາຢູ່ນີ້ນະ ຝຣັ່ງເຂົາບໍ່ໄດ້ອາຍ ເຂົາກ້າສະແດງອອກ ເຮົາກໍເປັນສະຕາຍກັບເຂົາໄດ້ສະບາຍເນາະ. ຂ້ອຍນະມາຢູ່ຄັ້ງແລກ ຂ້ອຍເປັນຄົນຂີ້ອາຍຄົນນັ້ນ ແຕ່ພໍຂ້ອຍເບິ່ງໄປ ກໍການທີ່ປັບເນື້ອປັບຕົວໄປ ຂ້ອຍກໍເຂົ້າກັບເຂົາໄດ້ເນາະ. ຂ້ອຍກໍມີໝູ່ຝຣັ່ງຫຼາຍຄືກັນເນາະ ແຕ່ວ່າຂ້ອຍນະເປັນຄົນທີ່ບໍ່ຄ່ອຍມັກໄປສຸງສິງກັບໃຜມາກມາຍ ເພາະຂ້ອຍຢາກຢູ່ສ່ວນຂອງຂ້ອຍ ເພາະເຮົາເລີ່ມແກ່ຕົວແລ້ວນະ ເຮົາບໍ່ຄ່ອຍຢາກໄປຫຍຸ້ງໄປກ່ຽວກັບໃຜວ່າຊີ້ນະ. ຂ້ອຍນະມັກໃຊ້ຊີວິດຢູ່ກັບຄອບຄົວມາກກວ່າເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຊ່ອງນ້ອຍໆຂອງກ້ອຍເດີເຈົ້າເດີ. ຂອບໃຈຫຼາຍ ລັກນ້ອຍໆ ຂໍໃຫ້ຮັກໃຫ້ນານ ໄວ້ເຈີກັນຄລິບຕໍ່ໄປ.